ະບາຍດີເດີພີ່ນ້ອງເນາະ, ຕອນນີ້ແມ່ນສະບາຢູ່ທີ່ວັງວຽງພີ່ນ້ອງ. ນີ້ນະ ມາຮອດວັງວຽງແລ້ວຕອນນີ້ເນາະ. ນີ້ ບ້ານພັກແລ້ວຮຽບຮ້ອຍ ເອົາເຄື່ອງເອົາຂອງແລ້ວກໍພາກັນຍ່າງເລາະເນາະ. ຕອນນີ້ແມ່ນເວລາ 5 ໂມງພີ່ນ້ອງ ພໍດີແດດ ຕອນນັ້ນຍັງແດດຢູ່ ແຕ່ຕອນນີ້ຫັ້ນແດດກຳລັງຊິເບິດເນາະ. ດຽວຊິພາຍ່າງໄປຕະຫຼາດກາງຄືນທຸກຄົນ. ວ້າວ ທຸກຄົນ ອັນນີ້ຄືນ້ຳຫຍັງວະ? ຕອນນີ້ສະບາກຳລັງຍ່າງຂ້າມຂົວອູ່ພີ່ນ້ອງ. ໂອ້ຍ ຂາກ້ອງຂ້ອຍບໍ່ໄດ້ເອົາມາ ສັ່ນສະເທືອນເນາະ. ອຸ້ຍ ນີ້ ວ້າວ ມີເຮືອພີ່ນ້ອງ. ນີ້ຈະເປັນຂົວອູ່ນະ. ໂອ້ ນ້ຳຊອງບໍ່ນີ້? ອັນນີ້ຈະເປັນນ້ຳຊອງພີ່ນ້ອງ ພີ່ນ້ອງເດີ ນ້ຳຊອງງາມແຮງ. ນີ້ ໂອ້ ເຮືອເພິ່ນກຳລັງມາ. ໂອ້ ເປັນສາຍມາເລີຍພຸ້ນນະ. ສຸດຍອດເລີຍພີ່ນ້ອງ ຄັກຫຼາຍ. ໂອ້ ຊິເປັນນັກທ່ອງທ່ຽວໄດ໋ນີ້ເນາະ. ງາມໆ. ປາ ເພິ່ນຈະເຂົ້າໄປຈອດຢູ່ນັ້ນເນາະ ມີທ່າເຮືອຢູ່ນັ້ນເດ້ພີ່ນ້ອງ. ວ້າວ ສຸດຍອດເລີຍ. ໂອ້ ນີ້ ສຽວເດ້ ອັນກອງເງິນ ອັນກອງຄຳເວີຍ ສຽວເດ້ຫວາ ສຽວ. ເດັກນ້ອຍເຂົາເຈົ້າລອຍນ້ຳ. ອຸ້ຍ ບໍ່ເລິກປະໂທບໍ່ນີ້. ວິວຕອນແລງພີ່ນ້ອງ ງາມດີເດີເນາະ ວັງວຽງຕອນນີ້ເນາະ ກຳລັງມາເລາະພີ່ນ້ອງ. ນີ້ ໂອ້ ວິທະຍາໄລເຕັກນິກອັນນີ້ເນາະ. ສອງຄົນພຸ້ນ ໄປແລ້ວສອງຄົນນະ ມີຫ້ອງວ່າງວ່າຊັ້ນ. ອັນນີ້ຈະບໍລິການ ballroom booking here sunset. ອັນນີ້ຊິເປັນຫຍັງວະ? ນາຄະລາດ ໂອ້ ລິສຸລິນທອນ. ຕອນນີ້ສະບາກຳລັງຍ່າງເດີທຸກຄົນ ຊິຍ່າງໄປຕະຫຼາດ ໄປຕະຫຼາດມືດເນາະ. ນີ້ມັນຊິມີເຄື່ອງນີ້ໃຫ້ຫຼິ້ນເນາະ. होटल में जाके बैठने वाला। नहीं, हम लोग उधर बैठेंगे। नहीं, उधर नहीं, वहाँ चलेंगे ना, थोड़ा देखना, देखने को ऐसे वो है ना। ເພິ່ນລອຍ ເພິ່ນຂີ່ອັນນັ້ນເນາະ ເຂົາເອີ້ນຂີ່ຫຍັງນະ ໂຕນີ້ນະ. ນີ້ທຸກຄົນ ອັນນີ້ເປັນຕະຫຼາດວັງວຽງ ຕະຫຼາດມືດເນາະ. ນີ້ ທ້ອງຟ້າຍັງແຈ້ງຢູ່. ໂອ້ ມີແຕ່ຂາຍເສື້ອຜ້ານີ້ ແລ້ວກະອຸປະກອນ ບໍ່ໄປທ່ຽວໃສຊ້ຳເນາະ ຄັນຊັ້ນຊື້ຊຸດນີ້ທ່ຽວລະນີ້ ເພິ່ນກຳລັງຊິເປີດຮ້ານພີ່ນ້ອງ ເພິ່ນກຳລັງຊິເປີດ. ອ່ະ ມາອີກຮອບໜຶ່ງເດີພີ່ນ້ອງ. ໃຊ່ ມັນຈະ ບາງຄົນເຂົາຈະຢູ່ຕົງກາງ ແຕ່ວ່າ ອັນເທົ່າໃດນ້ອຍໆ ເນັກໆ ພຸ້ນນີ້ ອັນລະ 35,000 ເນາະ. ໂອ້ ໜ່ວຍ 160,000 ຫຼຸດໄດ້ເທົ່າໃດນະ? ໄດ້ແຕ່ 150,000. ສ່ຳກັນບໍ່ນີ້ ຂະໜາດນີ້ເນາະ? ຕົວໃຫຍ່ລະ 180,000 ບໍ່? ໂອ້ ມີຊິບເດ້ເນາະ. ມີຊິບໝົດ. ເດ້ ແນມເຫັນກະເປົາ ເຄື່ອງທີ່ລະລຶກນະ. ເດ້ ຊິໄດ້ເດ້ ຂອງທີ່ລະລຶກ ມາຕອນນະບໍ່ໄດ້ ມາຜູ້ດຽວຟ້າວວບ. ອັນເທົ່າໃດນະ? ອັນໃດ? ນີ້ຮະ 160,000 ເພິ່ນວ່າ 160,000 ມີດອກໄມ້ ບໍ່ມີແຕ່ສີລວດ ສານ ຂອງບ້ານເຮົາເຮັດເອງບໍ່? ບໍ່ແມ່ນຕິ ນຳເຂົ້າບໍ່ເຈົ້ານີ້. ບັດຕົວນັ້ນເດ້ ສີຟ້ານະເທົ່າໃດເດ້? ສີຟ້າການ 180,000 ຟ້ານີ້ 180,000. ອໍ ໃຫຍ່ໂພດເນາະ ຂ້ອຍພັດຄົນນ້ອຍເນາະ. ເທົ່າໃດສະ ຕົວເປ້ນຳເຈົ້າ? ອັນນີ້ຫວາ? ອັນນີ້ 55,000. ອັນນີ້ໄປເທົ່າໃດ? ອັນນີ້ 250,000. ໂອ້ ນີ້ມີນັກທ່ອງທ່ຽວມາຈາກຝັ່ງຂວາພ້ອມເດ້ນີ້ເນາະ. ເອົາ ຕົວນີ້ ອ້າຍລອງຮີດຊິບໃຫ້ນ້ອງແດ່ ລອງເບິ່ງດູ ຊິບນະມັນໂອເຄຢູ່ບໍ່? ຕື້ນເນາະ ເພິ່ນລົງຂຶ້ນມາໄດ້ຢູ່. ໄດ້ ເດ້ ຊິໄດ້ກະເປົາພາຍລະນະ ຕິດເອົາໄດ້ນີ້ເນາະ ອັນນີ້ເນາະ. ຫາກແຕ່ເບິ່ງເພິ່ນຄືອອກຈີນອອກຫຍັງເນາະ ເພິ່ນເປັນຄົນມົ້ງ ພາສາມົ້ງເຮົາບໍ່ຮູ້ເລື່ອງ. ເພິ່ນຫາກຳລັງຊິເປີດເນາະອ້າຍເນາະ. ນີ້ເດ້ ຈັກໜ່ອຍຮ້ານຊິຫຼາຍຫາກະເປີດ. ປ້າ ເພິ່ນມາເປັນທີມເດ້ນີ້ເນາະ. ສະບາຍດີ ສະບາຍດີ ນັກທົວຈາກຝັ່ງຂວາເດ້ນີ້ເນາະ. ຟັງສຽງເພິ່ນປະ ເພິ່ນມາຈາກຝັ່ງໄທ. ໃສອ້າຍນະ ຢູ່ໃສເລີຍ? ໄປແລ້ວພີ່ນ້ອງ ໜຶ່ງຊິ້ນ. ໄດ້ສົ້ງກໍຄືຢາກໄດ້ ໂຕເທົ່າໃດສົ້ງ? ແພງກວ່າໂທບໍ່ຈັກເນາະ. ວ້າຍ ເຮັດສົ້ງຄົນຫຼຸດລະ. ໂຕເທົ່າໃດບໍ່ສົ້ງນີ້? ໃສເຈົ້າຂອງຮ້ານສົ້ງ ສົ້ງແມ່ນບໍ່? ສົ້ງໂຕເທົ່າໃດ ແມ່ນບໍ່? ນີ້ຫວາ? ໄປໃສລະອ້າຍ? ນີ້ຫວາ? ແມ່ນ ລາຄາເທົ່າໃດ? ອັນນີ້ 75. ໂອ້ ຢ້ານວ່າ 55,000 ນີ້ຊະດອກ. ໂອ້ ກໍເລີຍໄດ້ 60. ບາງໆ ເນາະ. ໃຫຍ່ ມັນໃຫຍ່ຕິເນາະ. ຂ້ອຍນ້ອຍເນາະ ຊິນຸ່ງໄດ້ບໍ່? ຂ້ອຍຄົນນ້ອຍ ຢ້ານນຸ່ງບໍ່ໄດ້ບໍ່? ຄືຊິໃຫຍ່ ຄົນນ້ອຍແຮງຂ້ອຍນະ. ຊິງາມຢູ່ພີ່ນ້ອງ ຊຸດລາຍ ຊຸດເພິ່ນມີແຕ່ຊຸດງາມໆ ອັນນີ້ຫະ. ເຮົາບໍ່ໄດ້ໄປທ່ຽວໃສ ບໍ່ໄດ້ຊື້ລະ ຈະໄດ້ສົ້ງຢູ່ ແຕ່ມັນໃຫຍ່ໂພດ. ມາຮອບສອງ ແຕ່ເລາະຕອນເວັນ ຕອນນັ້ນເລາະກາງຄືນ. ກຳລັງເປີດອັນນີ້ຫະ ເພິ່ນກຳລັງເປີດຮ້ານ ຕະຫຼາດມືດວັງວຽງ. ອັນນັ້ນເຂົາເອີ້ນວ່າຫຍັງກໍອ້າຍ ອັນໂຕເຂົາຂີ່ຢູ່ຫະ? ພະລັງມໍເຕີ. ຮະ? ພະລັງມໍເຕີ. ໂອ້ ພະລັງມໍເຕີ ບໍ່ຮູ້ຊື່ມັນ. ຊິຂີ່ອັນນີ້ເລາະເນາະ. ເພິ່ນເຮັດອັນນີ້ເນາະ ເປັນເຈ້ຍ. ໂອ້ ພັບເຂົ້າໄດ້ ແບະອອກເນາະ. ເທົ່າໃດເກາະ? 50. ອັນລະ 50 ຈີນເດ້ນີ້ນະ. ເນາະ. ເຈົ້າຄືຂາຍແພງແທ້? ໂອ້ ດອກໄມ້ພັບນີ້ກໍເຮັດເປັນ ໃຊ້ໄດ້ຢູ່. ໂອ້ ສວຍ ໄອເດຍນະເນາະ. ຫື? ຂາຍດີ ຂາຍດີຫວາ? ຫຼຸດໄດ້ເທົ່າໃດລະ? ໄດ້ແຕ່ 50 ໄດ້ແຕ່ 50 ເວົ້າ 50 ບໍ່ມີຫຼຸດ. ນົກຍູງ ເພິ່ງອອກ ອັນນັ້ນ ໂອ້ ເປັນອະນຸສາວະລີ ໄດ້ແຕ່ 55 ອະນຸສາວະລີລາວເຮົາບໍ? ທາດຫຼວງ ມີແຕ່ຕົວນີ້ ອັນນີ້ຢູ່ 35 ມີຕົວລະ 35 ພັດບໍ່ງາມ. ກາເຟບໍ່ອັນນີ້? ແມ່ນ ກາເຟກັບຊາຂຽວ. ລາວຄອບຟີ. ເຄີຍເຫັນຢູ່ເດ້. ນີ້ຫວາ ເອົາໄປໃສ່ນ້ຳຮ້ອນກິນເລີຍ. ເປີດເບິ່ງໄດ້ບໍ່? ເປີດເບິ່ງໄດ້ບໍ່? ໄດ້. ມັນເປັນຊອງນ້ອຍບໍ່? ຂາຍກາເຟ. ໂອ້ ມີແຕ່ຂອງທີ່ລະນຶກນີ້ເນາະ ຂອງທີ່ລະນຶກ. ໂອ້ ມາຫາຂໍຖ່າຍວິດີໂອເພິ່ນນີ້. ສະບາຍດີ. ໂອ້ ໂຕຊ້າງ. ຝີໄມ້ລາຍມື. ໂອ້ໂຫ ຄັກອີ່ຫຼີອັນນີ້. ເປັນໄມ້ຫຼືເປັນພລາສຕິກ? ເປັນຫີນຜາ. ຫີນບໍ? ໂອ້ ໂອ້ ກະໂປະ ເອົາກະໂປະມາເຮັດ. ອັນນີ້ກະໂປະລ້ວນໆເນາະ. ຂໍຖ່າຍວິດີໂອໜ່ອຍເດີລູກ ຂໍຖ່າຍວິດີໂອໜ່ອຍເດີ. ໂປຣໂມດສິນຄ້າເຈົ້າກ່ອນ ສິນຄ້າຜະລິດຕະພັນຢູ່ທີ່ວັງວຽງ ບັກງາມໆ ຊື້ເປັນຂອງທີ່ລະລຶກ. ອັນເທົ່າໃດນີ້ລູກ? ອັນ 65,000 ອັນລະ 65,000 ກີບ. ກະໂປະຂັດມັນໆ ແຕ້ມສີລວດລາຍທາງໃນ. ອັນນີ້ເພິ່ນເຄືອບອັນນະ ບໍ່ແມ່ນອັນນະບໍ? ວ້າວ ມີແຕ່ອັນງາມໆນີ້. ອ້າຍ ອັນລະ ອັນ 65,000 ເອົາແຫຼະ. ເວົ້າຈົ່ມທີ່ວ່າ ລາວໄປໃສລະຊື້ ມັກຊື້ຂອງຕ້ອນໃຫ້. ຕົວນີ້ໄດ້ຫັ້ນນະ ລາວກິນບໍ່ກາເຟ? ອຸ້ຍ ແລ້ວເນາະ. ໂອ້ ມີແຕ່ເບິ່ງດູຄັກອີ່ຫຼີອັນນີ້ຫະ ຕົວຊ້າງເດ້ນີ້ຫະ ເປັນຕົວຊ້າງເດ້ນີ້. ຄັກເນາະ. ຈັກອັນເທົ່າໃດ? ຖາມລູກອີກກ່ອນ ຈັກໜ່ອຍລູກຊິຮ້າຍແຫຼະ. ເທົ່າໃດລູກຫຼ້າອັນນີ້ຫະ? ເອົາ 220,000. ໂອ້ ມັນເປັນຕ່ອງນ່ອງ ນຶກວ່າເປັນໄມ້ແໜ້ນ ບໍ່ແມ່ນໃດ໋. ເພິ່ນເຮັດເປັນອັນນັ້ນໄດ໋ອ້າຍ ເປັນຄືລໍຊໍນີ້. ຄືໂຕນີ້ ນີ້ໆໆ ແມ່ນບໍ່? ແລ້ວເພິ່ນຍົກຂຶ້ນ. ໂອ້ ຄັກອີ່ຫຼີອັນນີ້. ພັບເປັນ ຈະເປັນແບບນີ້ ສ້ຽນໄມ້ເນາະ. ໂອ້ ຍໍຂຶ້ນດູຫະ. ຂ້ອຍລະວ່າມັນອັນນັ້ນ. ຄັກອີ່ຫຼີ ໃສ່ຜັກໃສ່ຫຍ້າ. ມັນສະເດັດນ້ຳເນາະ. ສອງແສນເທົ່າໃດເກາະ ລືມແລ້ວ. 200,000 ປາຍ 220,000. ອັນນີ້ເປັນຮູບໝາກແອັບເປິ້ນ ໄດ້ໃສ່ຜັກໃສ່ນີ້ ມັນຊິບໍ່ຂາດບໍ່ວະ? ບໍ່ຂາດບໍ່ອ້າຍ? ໃສ່ເຮັດຫຍັງຫັ້ນ? ໃສ່ໜັກ ໃສ່ໝາກໄມ້. ມັນຊິບໍ່ຂາດບໍ່ລູກ? ມັນຊິບໍ່ຂາດບໍ່? ມັນໜັກ ບໍ່ຂາດນະ. ລົງຮອດກົ້ນມັນເນາະ ໜັກ ມັນໄປໂດດລົງຢູ່ລຸ່ມຊິ ຄົມລົງນີ້ບໍ່ນະ. ນີ້ເດມັນຄຸງ. ໂອ້ ມັນມີຕົວຄ້ຳແໝ. ນີ້ເດ ສະບາຍລະ ຢ້ານມັນຂາດ. ເອົາລົງຮອດຊຸດນີ້ແລ້ວມັນຄ້ຳເດ ມີແນວຄ້ຳເນາະ. ອຸ້ຍ ຄັນໄດ້ເງິນກໍຊິຊື້ຢູ່ເດ້ ຢາກໄດ້ເດ້ນີ້. ເຮົາກໍມາເນາະ ເຮົາກໍມາ ມື້ເຮົາຊິເມືອກ່ອນຈັ່ງມາຊື້ເນາະ. ຄັກອີ່ຫຼີ. ງາມໆ ຜະລິດຕະພັນ ມີແຂກຕ່າງປະເທດເດີທຸກຄົນ. ມາຮອບສອງນີ້ເຫັນແຕ່ແວ່ງແຕ່ເວັນເດ້. ໂອ້ ແຂກຫຼາຍໆ. ອັນນັ້ນຊຸດເທົ່າໃດ? 80 ຊຸດໜຶ່ງ 180,000 180,000 80 ຊຸດໜຶ່ງ 180,000. ງາມເດ້ສີນະ ສີຕົວນັ້ນງາມ. ນຸ່ງຍາມໃດ? ຖາມອີກໄດ້ວ່າຊື້ໄປແລ້ວໃຫ້ຂ້ອຍນຸ່ງຍາມໃດແມ່ນບໍ່? ວ້າວ ທຸກຄົນ ບັນຍາກາດດີໆເລີຍ. ວັດຖຸບູຮານ ເງິນເດ້ນີ້ເນາະ ລາຄາຄືຊິສູງຂະໜາດເລີຍ. ຢາກໄດ້ເດ້ເນາະ. ເທົ່າໃດເດ້ ອັນໝໍ້ກ້າງາມໆ ອັນນີ້ ເທົ່າໃດເກາະນີ້? ອັນນີ້ກໍແພງ 3 ລ້ານ 4 ລ້ານ. ໂອ້ 3-4 ລ້ານ. ແຕ່ແນວອັນນັ້ນເນາະ ຂອງດີ ຂອງດີ ຂອງເກົ່າຂອງແກ່ ຂອງດີ ຂອງເກົ່າຂອງແກ່ເພິ່ນ. ໂອ້ ອັນນີ້ເປັນເພັດ ເປັນອົກ ເປັນຄຳ. ຫຼາຍໆຮ້ານເສື້ອຜ້າ ຈະມີຫຼາຍເນາະ. ໂອ້ ຊຸດອັນນີ້ງາມວ່ະ. ນີ້ງາມນີ້. ເຂົ້າເພິ່ນຂາຍຈັ່ງໃດ ເປັນໂລບໍ່? ຊື້ເອົາເຂົ້າ ຂອງກິນເຮົາກໍຍັງຢູ່. ມີບໍ່ຂອງກິນເຮົາ ຍັງເອົາ ຍັງຢູ່. ກິນໃສ່ຫັ້ນນີ້ ໄມ້ 10 ພັນ. ຕົ້ມຜັກເອົາບໍ່? ຫຶນະ ຢ້ານເຈັບທ້ອງ. ຕົ້ມຜັກ 15 ພັນ. ຢ້ານເຈັບທ້ອງ. ຢ້ານເຈັບທ້ອງ ມື້ອື່ນເຊົ້າບໍ່ໄດ້ໄປການ. ຜູ້ຢາກກໍຊື້ໃສ່ກິນ ຜູ້ບໍ່ຢາກກໍບໍ່ກິນ. ໂລເທົ່າໃດອັນນີ້ຫະ? ອັນນີ້ໂລ 30. ເອີ ຊື້ເຂົ້າວັງວຽງ ຫຼາຍກໍເຄິ່ງໂລກໍໄດ້. ເອີ ໄວ້ມື້ໜ້າຊິພາທຸກຄົນເລາະຊົມເລາະທ່ຽວເບິ່ງອັນວັງວຽງອີກເດີ. ສຳລັບຄລິບນີ້ຊິຂໍຈົບພຽງເທົ່ານີ້ກ່ອນເດີ. ບາຍບາຍຈ້າ ບາຍບາຍ. ຂອບຄຸນທຸກກຳລັງໃຈທີ່ເຂົ້າມາໃຫ້ກຳລັງໃຈເດີ.